ເຈົ້າ ສະບາຍດີເນາະ, ສຳລັບມື້ນີ້ກະມາພົບກັບອາຈານໂນອາ. ສະບາຍດີ. ສະບາຍດີອາຈານ. ສະບາຍດີ. ໂດຍ ສະບາຍດີ. ແລ້ວມື້ນີ້ພວກເຮົາຈະມາທີ່ສວນຫ້ວຍຫົງນັ້ນເອງເນາະ, ຊິມາເຮັດກິດຈະກຳຍ້ອມສີ. ສະບາຍດີເອື້ອຍ. ໂດຍ ນ້ອງຂໍຖາມແດ່ເອື້ອຍ ກ່ຽວກັບການຍ້ອມສີ. ໄດ້ມາຈາກຄັງທັງໝົດເລີຍ. ຈາກຄັງທັງໝົດ. ໂດຍ ຄືໂຕນີ້ກໍຈະມີອັນແກນນີ້ ແກນນີ້ປະສົມອັນຄັງ ກໍຈະໄດ້ເປັນສີນີ້. ສ່ວນໂຕນີ້ແມ່ນກາບຜັກບົວ ກາບຜັກບົວ ແລ້ວກໍຄັງ ແລ້ວກໍມະຂາມ. ມະຂາມເນາະ. ຈະໄດ້ສີນີ້. ສ່ວນອັນນີ້ຈະເປັນອັນນິນ ນິນປະສົມຄັງ ຈະອອກເປັນສີນີ້. ແຕ່ວ່າພວກນີ້ຫັ້ນໃຊ້ເວລາປະມານ 3 ມື້ໃນການຕົ້ມ. ເຈົ້າ ໃນຕອນນີ້ກະຊິໄປຫາອາຈານ. ເຈົ້າ ສະບາຍດີອາຈານ. ສະບາຍດີ. ເຈົ້າ ສະບາຍດີ. ຢາກຖາມອາຈານແດ່ເນາະ, ອາຈານເຮັດວຽກນີ້ໄດ້ຈັກປີແລ້ວ ກ່ຽວກັບການເຮັດຜ້ານີ້ນະ? ໄດ້ປະມານ 17 ປີລະ. 17 ປີແລ້ວເນາະ. ໃນຂະນະທີ່ເຮົາເຮັດ ມັນໃຊ້ເວລາດົນບໍ່? ປະມານ 2 ຊົ່ວໂມງ. 2 ຊົ່ວໂມງເນາະ. ໃນການປະສົມສີນີ້ ເຮັດສີນີ້ແມ່ນເຮັດແນວໃດ? ກໍມີຫຼາຍວິທີເນາະ ຫຼາຍຂັ້ນຕອນ. ຫຼາຍວິທີ. ສຳລັບສີຟ້າກໍມີສີສະເພາະ ຕ້ອງສີຟ້າຕ່າງຫາກ. ຖ້າສີດຳກໍໄດ້ມາຈາກໝາກເກືອດຳ. ອັນນີ້ແມ່ນການກະກຽມເນາະ. ສີດຳ. ເປັນຈັ່ງຊີ້ ຄືເອົາລະ ຍອມໆເນາະ. ໃນການທີ່ເຮົາໄດ້ຍ້ອມແລ້ວ ແລ້ວກະເວລາເຮົາຕາກເນາະ ອັນນີ້ຈະແມ່ນຕາກຢູ່ບ່ອນທີ່ມີແສງແດດທີ່ວ່ານ້ອຍເນາະ ນີ້ ເພື່ອຄວາມສວຍງາມຂອງອັນ ການເຮົາຍ້ອມສີຈະບໍ່ໄດ້ ສີຈະບໍ່ໄດ້ຫຼ້າ. ອາຈານເຮັດເອງບໍ່ນີ້ນະ? ບໍ່. ແມ່ນໃຜເຮັດ? ຄົນສະຫຼາດຫຼາຍ. ນັ້ນແນ່ ແມ່ນໃຜເຮັດເນາະນີ້? ນ້ອງເຮັດ. ແມ່ນຊີ້ນທີ່ວ່າຕຳ ຖືວ່າສຳເລັດແລ້ວເນາະ.